ຢ່າເອົາຕົວເອງໄປປຽບທຽບກັບໃຜ, ເພາະເຮົາແຂ່ງກັບໂຕເຮົາເອງ, ບໍ່ໄດ້ແຂ່ງກັບຄົນອື່ນ. ອະດີດເຮົາເຄີຍຈົດຈຳວ່າເຮົາເປັນຄົນແບບໃດ, ມື້ນີ້ບໍ່ແມ່ນແລ້ວ. ເຮົາຈະປ່ຽນເປັນຄົນໃໝ່ທີ່ດີກວ່າເກົ່າ. ສິ່ງທີ່ມັນຊົງພະລັງທີ່ສຸດ ທີ່ຊ່ວຍເຮົາໃຫ້ປ່ຽນແປງຕົວເອງໄດ້, ນັ້ນຄືຄຳເວົ້າທີ່ເຮົາລົມກັບຕົວເອງ. ສັ່ງຕົວເອງໃໝ່. ຂ້ອຍເຮັດໄດ້ທຸກຢ່າງທີ່ຢາກເຮັດ, ເປັນໄດ້ທຸກສິ່ງທີ່ຢາກເປັນ. ຄົນອື່ນເຮັດໄດ້, ຂ້ອຍກໍເຮັດໄດ້, ບໍ່ໄດ້ນ້ອຍໜ້າໃຜ. ທຸກສິ່ງເປັນໄປໄດ້, ບໍ່ເກີນຄວາມພະຍາຍາມ. ຂ້ອຍປ່ອຍວາງເກັ່ງ, ບໍ່ຄ່ອຍສົນໃຈເລື່ອງຜູ້ໃດ. ທຸກສິ່ງທີ່ຂ້ອຍຢາກໄດ້, ບໍ່ໄດ້ເກີນກຳລັງທີ່ຂ້ອຍຈະເອົາ. ທຸກສິ່ງທຸກຢ່າງມັນງ່າຍໄປໝົດເລີຍ, ເພາະຮູ້ແລ້ວວ່າເຮັດໃຈສະບາຍໆ, ປ່ອຍວາງງ່າຍ ແລະ ຈະໄດ້ທຸກຢ່າງ. ສ່ວນອະນາຄົດຫວາ? ສິ່ງໃດຊິເກີດ ກໍປ່ອຍໃຫ້ມັນເປັນໄປ, ໄດ້ກໍເອົາ, ບໍ່ໄດ້ກໍເຮັດໃໝ່. ຊິເຮັດຈົນກວ່າຊິໄດ້, ໂດຍບໍ່ໄດ້ຄາດຫວັງ, ເພາະຂ້ອຍກຳລັງສູ້ກັບວິໄນຕົວເອງ, ສູ້ກັບຄວາມຢ້ານ, ສູ້ກັບໃຈຕົວເອງ. ຄົນອື່ນບໍ່ເຂົ້າໃຈ, ບໍ່ເປັນຫຍັງ, ບໍ່ຈຳເປັນຕ້ອງເຂົ້າໃຈຂ້ອຍຕອນນີ້ກໍໄດ້. ເປັນກຳລັງໃຈຫ່າງໆໃຫ້ຂ້ອຍກໍໄດ້. ດຽວຊິເປັນໃຫ້ດູ, ດຽວຊິເຮັດໃຫ້ເບິ່ງ. ມື້ໃດຂ້ອຍລົ້ມ, ຂ້ອຍບໍ່ມັກໃຫ້ໃຜມາສົງສານ, ເພາະມື້ທີ່ຕົກຕ່ຳ, ມັນສອນໃຫ້ຮູ້ວ່າຂ້ອຍຕ້ອງເຮັດສິ່ງໃໝ່ໆທີ່ຂ້ອຍບໍ່ເຄີຍໄດ້ເຮັດ. ເວລາເຈີບັນຫາ, ຍິ່ງທ້າທາຍສຳລັບຂ້ອຍ, ເພາະທຸກບັນຫາມາເພື່ອເຮັດໃຫ້ຂ້ອຍເຕີບໂຕ.